ໂທ້ ພີ່ນ້ອງເອີຍເນາະ ເປີດພາບມາກໍພີ່ເດີ ພີ່ນ້ອງເດີ ບ້ານນ້ອງເມກ ພີ່ນ້ອງເອີຍເນາະ. ໂທ້ ເຮັດຄັນໄດເດ້ ຖົງຍັງຊີບກໍປະຢູ່ເລີຍ ພີ່ນ້ອງເອີຍ ຕາກແດດ. ໄປ ເຂົ້າໄປຫານ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ເຮັດຫຍັງຄັນໄດບັດນີ້? ສະບາຍດີເດີ. ໂດຍ ຮຽບຮ້ອຍ ພີ່ນ້ອງເອີຍເນາະ. ໃສ່ພໍ ເພິ່ນຢູ່ເຮືອນເພິ່ນບໍ່? ໃຫ້ກັບຈັກຄົນ ສອງບໍ່? ສອງ ກັບເພື່ອນ ກັບເພື່ອນລະ ວ່າເປັນງານເລັກໆນ້ອຍໆ ເລີຍໃຫ້ພໍ່ມາເຮັດ. ເຮັດເອງຫັ້ນແຫຼະ ສ່ຳນີ້ ໄປຈ້າງໝູ່ກໍເສຍເງິນຫຼາຍເຕີບຢູ່ເນາະ. ຈ້າງເລັກໆນ້ອຍ ໆ ເພິ່ນເຂົາກໍບໍ່ເຮັດນີ້ນະ ກະເທີນ ມັນຈ້າງຄົນອື່ນ. ພໍດີພໍເນາະ ແຮ່ຊາຍ ພໍດີພໍ ເກືອບບໍ່ພໍແລ້ວ ເກັບເອົາ ເອົາຢູ່ພື້ນນັ້ນແຫຼະ ເລາະເກັບເອົາ. ເຮັດແນວນີ້ບໍ່ຄັນໄດ? ໂດຍ. ໂອ້ ຕອນນັ້ນເຫຼັກບໍ່? ແມ່ນ ມັນມີໂສ້. ໂສ້ຄືຢູ່ເຮືອນເບົາຕຽງ. ໂດຍ. ເອົາໂສ້ໃສ່ເຫຼັກເອົາ ໂຕນີ້ກໍເຫຼັກຕິເນາະ. ແມ່ນ ພຸ້ນແຫຼະ ບັດຄືນພຸ້ນແລ້ວຈຶ່ງເຮັດ ແລ້ວຈຶ່ງໃສ່ເຫຼັກກໍໄດ້. ວ່າທາສີອອກທາສີແລ້ວຈຶ່ງເຮັດເນາະ. ໂດຍ. ບັດຊິທາສີພຸ້ນແລ້ວຈຶ່ງເຮັດ ໃສ່ເຫຼັກເອົາ. ແຕ່ວ່າຕອນນີ້ກໍໝົດຫຼາຍເຕີບຢູ່ເນາະ ໄປສ້າງມື້ໜຶ່ງໝົດ 9 ລ້ານປາຍ. 9 ລ້ານ ສ້າງປະຕູໃຫຍ່ເນາະ ແຕ່ວ່າລາຍມັນກໍບໍ່ໄດ້ລວດລາຍອີ່ຫຍັງ ບໍ່ໄດ້ໃສ່ລາຍມັງກອນເນາະ ເພາະວ່າມັນບໍ່ເຂົ້າກັນກັບເຮືອນນະ ໃສ່ລາຍມັງກອນໄງ. ມັນເຮືອນອັນເດ້ ຊົງເຮືອນອັນນັ້ນ ເຮືອນຄືເຮືອນອ້າຍ. ໂດຍ. ຄັນເປັນເຮືອນຊົງສູງນະ ຊົງຫຍັງມັນໄດ້ຢູ່. ມັນສູງເພີເນາະ ລື່ນກັນ 100,000 ກັບໂຕນັ້ນ ແຮງແລ້ວ ບາຍລະບາດ. ຫ້ອງນອນພໍດີສ່ຳນີ້ 3 ແມັດຕິ. 3 ແມັດປາຍ 3 ແມັດ ຕົວນີ້ມັນ 5 ແມັດກ່ອນ ປາວັນນີ້ກ່ອນ ເພິ່ນໄປໃສ ກິນເຂົ້າບໍ່? ແຕ່ກີ້ວ່າຊິເຮັດຫຼັງບໍ່ໃຫຍ່ຫັ້ນນະ ກໍເລີຍເຮັດຫ້ອງນ້ອຍໆ. ບັດນີ້ແລ້ວພັດ 3 ແມັດ 4 3 ແມັດ 40. ໂດຍ. ຫ້ອງນີ້ 3 ແມັດ 4. ຫ້ອງນີ້ອ້າຍມັນຊິນ້ອຍກວ່ານີ້ ແຕ່ວ່າຕຽງສອງ ຕຽງນີ້ຂະໜາດເທົ່າໃດວະ? 2 ແມັດ. 2 ແມັດເນາະ. 2 ແມັດ 20 ນັ້ນ. ຕຽງນີ້ ນີ້ກໍ 2 ແມັດ 4 ແມ່ນບໍ່? ໄປເບິ່ງນັ້ນກະ ກວ້າງເດ້ມັນ ຕຽງກໍກວ້າງກໍ 2 ແມັດຄືກັນ 2 ຄູນ 2. 2 ແມັດ. ພໍດີແລ້ວ ໄວ້ຕູ້ໄວ້ຫຍັງ ຕູ້ກໍສ່ຳໃດ ຕູ້ສະໄໝນີ້ມັນຕູ້ແບບນັ້ນເດ້ ດຽວຕູ້ເອົາ ແຕະເອົາ ຕູ້ເອົາເນາະ. ບໍ່ຕ້ອງຊື້ຕູ້ຄືດຶງ ຊື້ ມັນຊິເປີດບໍ່ໄດ້. ເປີດແບບຕູ້ເອົາ ພີ່ນ້ອງ ຕູ້ຕາມຕູ້ນີ້ສະບາຍ ຕູ້ ໃຫ້ເພິ່ນໄປສັ່ງ ເພິ່ນເຮັດໂດຍສະເພາະເນາະ. ແຕ່ງ ໂອເຄ ສັ່ງໂດຍສະເພາະໂຕແບບຕູ້ເອົາ ຕຽມໃສ່ຜ້າເລີຍ ແຕ່ວ່າ ບໍ່ກໍເອົາຕູ້ເສັ້ນ ໃສ່ເບື້ອງນີ້ກໍໄດ້ 2 ແມັດຊື່ໆ ຊ່ຳໃດ. ໂອ້ ເທົ່າໃດ? ແມັດ 7. ຕູ້ແມັດ 7 ກໍມີ ແຕ່ງເອົາຫັ້ນແຫຼະ ເຮັດເອງ ໃຫ້ເຂົາເຮັດໃຫ້ ມັນມີໝົດນະ ຕົວນ້ອຍຕົວໃຫຍ່. ອ້າຍຄັກແລ້ວ 3 ແມັດຊື່ໆ ຫ້ອງ 3 ແມັດຊື່ໆ. 3 ແມັດຖ້ວນ ໂອ້ ຫ້ອງ 3 ແມັດຖ້ວນ 3 ແມັດຖ້ວນເດ້. ຂີ້ປູນ. ປູນຕິດ ຫ້ອງນີ້ ຕົວນີ້ກໍຄືກັນບໍ່? ເທົ່າໃດ? ຄືກັນ 3 ແມັດ 4. ສ່ຳກັນຫັ້ນແຫຼະ ແຕ່ວ່າມັນຊິກວ້າງຍາວແດ່. 3 ແມັດ 4 ບ່າວນົງຫັ້ນ 3 ແມັດຖ້ວນ ນ້ອຍໆແດ່ ແຕ່ຫັ້ນກໍໝົດຫຼາຍເຕີບ. ມັນບໍ່ໄຫວດອກ ເຮັດໃຫຍ່ ຫ້ອງນອນຊື່ໆນະ ມັນກໍບໍ່ໄດ້ວ່າຫຍັງ ເຮົາມານອນ 3 ແມັດ 7 3 ແມັດ 7 ນະ ເຮົາມານອນຊື່ໆນະ ເຮົາບໍ່ໄດ້ມາ. ຕູ້ຊັກຜ້າ ແມ່ນຕູ້ກໍໃສ່ຢູ່ນອກບໍ່? ເອີ ເຮັດຕູ້ ເຟີນີເຈີ. ແລ້ວໂບກໝົດແລ້ວກໍສະບາຍພີ່ນ້ອງເນາະ. ຍັງແຕ່ອັນນັ້ນແຫຼະ. ໂອ້ ເປັນຈັ່ງໃດ ຖືກຫຍັງ? ແຕກ. ຫຶ? ອາດຈະເພິ່ນເທມັນນັ້ນແຫຼະ ໄປເຄາະຖືກ. ພໍ່ແມ່ນີ້ມັນແນວນັ້ນແຫຼະ ແຕກ. ແຕ່ເອົານັ້ນເອົາໃສ່ ກາວນັ້ນມາໃສ່ ມັນກໍເຊື່ອມເຂົ້າແລ້ວຮ້ອຍ ກາວໂຕນນະ ກາວຊິລິໂຄນ ຊິລິໂຄນ. ມັນຍັດເຂົ້າຫັ້ນກໍແລ້ວ. ແລະ ອັນກໍແລ້ວຫ້ອງໜຶ່ງ ຫ້ອງນ້ຳກໍໄດ້ ໃຫຍ່ຫືພີ່ນ້ອງເອີຍ ໂພດໂພເນາະ ຈັກອາບຈັກຫຍັງຢູ່ນີ້ເລີຍ. ແມ່ນ ຫ້ອງອາບກໍຢູ່ນີ້ ຫ້ອງຖ່າຍຢູ່ນີ້ ໃນເຮືອນຄົວບັດນີ້ ນະ ວ່າຊັ້ນແຫຼະ. ຕົວນີ້ທໍ່ຫຍັງ? ທໍ່ລະບາຍນ້ຳ ທໍ່ລະບາຍນ້ຳ. ເຮືອນຄົວ ເຮືອນຄົວກໍບໍ່ໄດ້ໃສ່ນັ້ນເຕົາ ໃສ່ເຕົາເອົາເປັນຫຍັງເນາະ? ຮະ? ໃສ່ເຕົາເອົາ. ແມ່ນ ເຕົາໄຟຟ້າ ເຕົາແກັສແດ່. ແລ້ວກໍຄົວນອກຢູ່ເດ້. ເຮັດຄົວນອກອີກບໍ່? ດັງຟືນດັງໄຟນີ້ ຍາມມີວຽກມີງານເນາະ. ຢູ່ໃນມັນດັງບໍ່ໄດ້ຕິຟືນ. ສ່ຳກັນ 3 ແມັດ 4 ສ່ຳກັນ ລວມໝົດກະ 9 ແມັດ ພໍດີ 10 ແມັດ 10 ແມັດປາຍ. 10 ແມັດປາຍ 3 4 12 10 ແມັດ 20. 10 ແມັດ 20 ຍາວ 10 ແມັດ 20 ເຮືອນ ກວ້າງນີ້ກໍປະມານ 11 ແມັດ ກວ້າງ 11 ແມັດ ນະ 11 ປາຍ 10 ຄູນ 11 ແມັດປາຍ. ແຕ່ວ່າອ້າຍມັນບໍ່ໃຫຍ່ສ່ຳນີ້ ບ່າວນົງ 9 ກວ້າງກໍ 9 ຍາວກໍ 9 ແຕ່ມັນຍາວເຮືອນຄົວ. ປະມານຍາວເຮືອນຄົວນີ້ມາຕື່ມ ເຮືອນຄົວກໍ 4 ແມັດຕົວນະ. 13 ໂອ້ ອັນນີ້ກໍຊິເກາະອອກມາໜ້ອຍໜຶ່ງ ໜ້ອຍໜຶ່ງບໍ່? ແມ່ນ ປະມານ ຊິໄດ້ກາເຟເດ້ເນາະ. ເກາະອອກຊິໄດ້ກາເຟອີກບາດ ເສຍດາຍຫຍັງວະ ກຳລັງງາມ. ຈັກແມັດວະນີ້? ແມັດ ຄົວແບບນັ້ນເດ້ນ້ອງເອີຍ ເຮັດຄົວແບບໃສ່ລະແນງຫັ້ນບໍ່? ແມ່ນ ໃສ່ 2 ແມັດກໍພໍແລ້ວ 2 ແມັດກໍພໍແລ້ວ. ແຕ່ວ່າມັນຊິໄດ້ຕັດກົກໜຶ່ງບໍ່? ຕັດກົກໜຶ່ງ ແຕ່ວ່າ ພັງນີ້ຊິເຮັດໝ່ອງໄວ້ຕູ້ຊັກຜ້າອີ່ຫຍັງນະ. ໄດ້ອີກ 2 ແມັດນັ້ນ 2 ແມັດພໍດີງາມເລີຍ ພໍແລ້ວ 2 ແມັດ 3 ແມັດ ຖ້າຢາກຄັກແດ່ກໍ 3 ແມັດ. ເບິດແລ້ວກົກກາເຟສອງກົກ. ສອງກົກໝົດ ເຮັດກັນເດ້ ກະເທີນເຮັດເດ້. ແຕ່ວ່ານີ້ເຈົ້າຊິເຮັດແລ້ວ ແລ້ວມັນມາທຸບບໍ່ໄດ້ ໃຊ້ເງິນຫັ້ນນະ. ກະເທີນເຮັດ ເຮັດມັນໄດ້ເລີຍມາດຕະຖານ 3 ແມັດພໍ ຈຳເປັນ ພໍດີໄວ້ນັ້ນເດ້ ຕູ້ຊັກຜ້າເລີຍ ຕູ້ ຕູ້ຊັກຜ້າ ຕູ້ເຢັນ ເອົ້າ ຕູ້ເຢັນ ເອີ ຕູ້ແຊ່ບັດນະ. ຫຼາຍຢ່າງຢູ່ດອກ ເພາະເຮົາຕໍ່ໜ້າໄປຢ້ານເຈົ້າບໍ່ໄດ້ເຮັດຢູ່ນີ້ ມັນຊິເໝັນຫັ້ນນະ. ແມ່ນ ເວລາເຮົານອນເຮົາຫຍັງມັນເອົາ ເພາະເປັນເຮືອນ ວ່າຊິເຮັດຄົວຈັກຄິດຖືກຄິດຜິດ. ວ່າເຮັດຫ້ອງນອນ ນັ່ງຫ້ອງໂຊຟາບໍ່ ຫ້ອງຫຍັງບໍ່ ກໍປະໄວ້ໄດ້ ໂຊຟາ. ຫຼືວ່າຫ້ອງເອົາໄວ້ແຂກຄົນມານອນຕໍ່ໜ້າ ຫ້ອງຮັບແຂກເນາະ. ອະນາຄົດບໍ່ຮູ້ເດ້ ຄິດຢູ່ ໄວ້ແຂກຄົນ ເຮັດ ຄົວດຽວຢູ່ນອກກໍໄດ້. ແຕ່ວ່າ ເຮັດ 3 ແມັດນັ້ນໄດ້ ເຮັດຄົວດຽວ. ຕົວນີ້ນີ້ເພິ່ນຊິນອນກໍນອນໄດ້ຢູ່ໃນນີ້ ມັນກໍບໍ່ອີກຄັກປານໃດ. ແຂກຄົນມາແມ່ນບໍ່? ແຕ່ສອງຫ້ອງກໍອະນາຄົດເຮົາບໍ່ຮູ້ ເຮົາເຮັດເຮືອນກໍເຮົາເຜື່ອຄົນຫັ້ນນະ ເພາະເຮົາຍັງໂສດເດ້. ກໍນັ້ນມີລູກມີເຕົ້າເຮົາກໍຍັງນັ້ນຢູ່. ຮັດຕ່ຳກໍບໍ່ເປັນຫຍັງດອກ ເຂດນີ້ເນາະ ເຢັນ. ບໍ່ເປັນຫຍັງ 20 ເຊັນ. ເທົ່າໃດ? 3 ແມັດ. 3 ແມັດ 30. 3 ແມັດ 30. ອ້າຍ 3 ແມັດ. 3 ແມັດຄືໃດ? ອ້າຍ 3 ແມັດ 8. ເຈົ້າ 3 ແມັດ 30 ສ່ຳນັ້ນແຫຼະ ຕີເພດານເລີຍ. ແມ່ນບໍ່? ຕີເພດານ ຕີ 3 ແມັດ. ຕີແບບໃດ? ຕີໃສ່ ຕີຫຼຸມ. ຫຼຸມເລີຍບໍ່? ຫຼຸມ. ຫຼຸມງາມເລີຍ ເປັນຫຼຸມເປັນຮ່ອງງາມ. ແຕ່ວ່າຕອນນີ້ໝົດແລ້ວບໍ່? ງົບ. ຮະ? ງົບບໍ່ມີ ບໍ່ມີແລ້ວ ມີແຕ່ງົບ ເຫຼືອງົບເລັກໆນ້ອຍໆ ໂຕເຮັດປະຕູກັບຄັນດອກຄັນໄດ. ເກັບລາຍລະອຽດຕົວນັ້ນຊື່. ໂດຍ ເບິດແລ້ວງົບໂຕ. ແຕ່ວ່າໂຕນີ້ບໍ່ມີແມ່ນບໍ່ນີ້? ວົງປຸງອຽມກະ ບໍ່ມີ. ໂຕນີ້ແພງເດ້ພີ່ນະ ວົງໜຶ່ງກໍແພງນະນີ້. ຖາມກັບເບົາຕຽງມື້ນັ້ນ ແຕ່ວ່າໂຕນີ້ຈັກແມັດ? ຕ້ອງໄປຖາມມັນ ແມັດໜຶ່ງ 4 ແມັດໄດ໋ ແມ່ນບໍ່? ແມ່ນ 4 ແມັດ. ແມັດໜຶ່ງກັນເນາະ. ໂດຍ ສະບາຍເດີພໍ່ເດີ. ເພາະມັນເປັນບານ. ອັນນີ້ຊື້ ກົດຊື້ຫັ້ນ. ໂດຍ ກິນເຂົ້າແລ້ວ. ໂອ້ ໄດ້ອຽນມາອົບ ອາຫານ. ບ່າວນຸ່ງບໍ່ກິນອຽນບໍ່ເນາະ? ບໍ່ ກິນແລ້ວແຕ່ກີ້ເບື່ອ. ແມ່ລາວເຮັດໃຫ້ນະ ເຮັດມັນບໍ່ສຸກເດ້ ເບື່ອ. ອຽນບໍ່ສຸກ. ກໍເລີຍເບື່ອອຽນເລີຍ ບໍ່ຢາກອຽນເລີຍບັດນີ້. ພໍຢູ່ບໍ່ເງິນ? ໄດ້ຢູ່ເນາະພໍ່ເນາະ. ຢາກໃຫ້ອັນນີ້ຕົວມີແຕ່ 7 ເຊັນ ຢາກງົບຕົວໃດມັນຂຶ້ນ ໄດ້ອີກດອກ. ຈະເອົາຂຶ້ນຫຼາຍກໍບໍ່ໄດ້ ໄດ້ 7 ເຊັນ. ຍັງຢູ່ເທບໍ່ນີ້? ຍັງແຕ່ເທ ຕົວນີ້ບາງນີ້ ບາງກໍເອົາຂຶ້ນມາແຕ່ລຸ່ມພີ້ໄດ້ຢູ່ດອກ. ນີ້ບໍ່ 7 ເຊັນ? 7 ເຊັນ ບໍ່ແລ້ວ ຍັງບັດມັນແລ້ວເບິດນະ. ໂອ້ ພີ້ບໍ່? ບັດມັນແລ້ວເບິດ ຕົວນີ້ກໍພີ້ ນີ້ເດ້. ບໍ່ໄດ້ເຕະບໍ່? ທີ່ກະໂຫຼກມັນຊິມາຮອດນີ້ ປະມານນີ້ ອັນນີ້ລະ 7 ເຊັນ. ໂອເຄຢູ່ແລ້ວ ມັນເປັນຫຍັງ. ພຽງເຮົາບໍ່ເຕະຫັ້ນນະ 7 ເຊັນ ບໍ່ເຕະແລ້ວ. ບໍ່ທັນແລ້ວ ທີ່ກະໂຫຼກມັນກໍຊິຂຶ້ນອີກ ມັນໄລ່ໃຫ້ມັນວິດຂີ້ຕົມຫັ້ນນະ. ທີ່ກະຢາມັນໃຫ້ມັນວິດ ມັນໄດ້ເປັນຕົວນີ້ ຕົວນີ້ ທີ່ກະໂຫຼກເບື້ອງໃນໄດ້ສ່ຳນີ້. ດຽວລອງແທກເບິ່ງຈັກແມັດນັ້ນ ນ້ອງເມກ ໄປແທກເບິ່ງຫັ້ນ ເພາະເຈົ້າສັ່ງເດ້ ຕອນເຂົາບໍ່ທັນເຮັດ ເຮົາສັ່ງເລີຍເດ້. ແທກເດ້ 2 ແມັດ 4 ເຊັນ ມັນສັ່ງແລ້ວບໍ່? 23. 2 ແມັດ 2 ແມັດ 23 ເອົາ 24 ກໍໄດ້. ເຂົາກໍໜ້າຊິ 24 ນະ ເພື່ອເຂົາຊິເຮັດເປະບໍ່ຈັກ ບໍ່ ເປະໂລດໄດ໋. ໄມ້ບໍ່? ໄມ້ເດ້ ເປະແລ້ວກໍຄືເພື່ອເຊັ່ນໜຶ່ງ ແລ້ວຮອດຕົວເທິງນະ. 2 ແມັດ 2 ແມັດ 23. ໂອ້ 2 ແມັດ 3 ນ້ອງເມກ ໄປບອກເຂົານັ້ນ 23. ພໍດີ ແຕ່ວ່າປະຕູມັນຊິຕົກນີ້ບໍ່? ບໍ່ ປະຕູຕົກລຸ່ມຫັ້ນແຫຼະ 23. ມັນອັດ ມັນຂາຍທາງນອກນີ້ ແຕ່ວ່າເຮົາສັ່ງ 23. 23 ແຫຼະນີ້ 23 ເຕັມໝົດເນາະ. ເດີ ໃຫ້ເຂົາເຜື່ອບໍ່ຊະ? ເອົາ 24 ກໍໄດ້ ເຂົາຫາມັນຊິກົບອອກຫຼາຍໂພດ. ມີເບີຕິ ເບີກໍມີຕິ? ຮະ? ເບີ ມີ. ໂທບອກເພິ່ນ 24 ເອົາ. ເອົາ ມັນຊິກົບອອກຫຼາຍນະ ມັນຊິບາງນະ ເຮົາບໍ່ຢາກເອົາ ເຫຼືອໂລດເນາະ ໃຫ້ມັນເຫຼືອດີ. ເຮົາເຫຼືອຫຼາຍມັນກໍເຮົາກົບມັນກໍນ້ອຍນະ ມັນ ໂດຍ ມັນນ້ອຍຕິ ມັນບໍ່ໄດ້ທໍ່ກັບຂ້າງຫັ້ນນະ ແຕ່ວ່າມັນຢາກຫຼາຍຍາກ ຄັນເຮົາເຮັດແລ້ວມັນງາມ. ເອົ້າ ບໍ່ອ່ານຊ້ຳ. ມັນກໍຄັນວ່າເສັ້ນໜຶ່ງກໍພໍດີເລີຍ ເພາະວ່າເຮົາຍັງຍະວາງໄວ້ເສັ້ນໜຶ່ງເດ້ ກັບດິນນີ້ນະ ເອົາ 24 ກໍໄດ້ ກັບເຮົາລ້າງເດ້ ເຮົາລ້າງ ເປັນຫຍັງ ເຮົາຊິເຮັດ 25. ນ້ອງ ອັນນັ້ນ ປະຕູລວງຍາວເອົາຈັກ 24 ກໍໄດ້ເດີ 2 ແມັດ 2 ແມັດ 24. ເອົາເຜື່ອອີກເສັ້ນໜຶ່ງກໍໄດ້. ບໍ່ ມັນລື່ນໜ້ອຍໜຶ່ງຊື່ ເສັ້ນໜຶ່ງ. ເອົາປະຕູຍ່າງບໍ່ໄດ້ ເອົາໄປເປັນຄົນຕິດເລກຕິດກະໂຫຼກອັນນີ້ ອັນນັ້ນ 2 ແມັດ 2 ແມັດບໍ່? ນະ ແມ່ນເນາະ 82 ແມັດເນາະ. 2 ແມັດ ຄືກັນ ຕິດກະໂຫຼກຂຶ້ນມາ 4 ເຊັນ. ອັດນອກເນາະ. ຂ້າງນອກ ເອົາ 24 ກໍໄດ້ ເອົາ 4 ເຊັນກໍໄດ້ ເຂົາເຮັດແລ້ວບໍ່? ຍັງທັນເຮັດບໍ່? 2 ແມັດ 4 ເຊັນບໍ່? ໂຕນັ້ນນ້ອງກໍສັ່ງໃໝ່ບໍ່ ຫຼືເອົາບານນັ້ນເລີຍ? ຮະ? ສັ່ງໃໝ່ ສັ່ງໃໝ່ບໍ່? ສັ່ງໃໝ່ກໍ ມັນຂາຍອອກນອກຄືກັນ. ຄັນສັ່ງໃໝ່ກໍບອກລະອຽດເລີຍ. ມີແຕ່ປ່ອງອຽງນັ້ນມັນໄດ້ແລ້ວ ຕົວນີ້ມັນບໍ່ຊັດເຈນກັບພື້ນມັນ. ດຽວໂທຫາອີກກ່ອນ. ລະອຽດບໍ່ລົ້ມບໍ່ຫຍັງ ເອົາເຄິ່ງເຊັນນີ້ນະ ຂາຍນະ ມັນບໍ່ຫ່າງເກີນເສັ້ນໜຶ່ງ ຍັງຫ່າງເຄິ່ງເຊັນຢູ່ເລື້ອຍ ສ່ວນຫຼາຍມັນເຄິ່ງເຊັນ. ນີ້ບໍ່? ເອີ ຕົວມັນອັດກັບພື້ນນະ ມັນທ່ຽງນະ ມັນຕັ້ງຕົວ ມັນເຄິ່ງເຊັນເລີຍ. 80 12 ແມ່ນ 5 ເຊັນ. ແມ່ນ ຕ້ອງແມ່ນ 5 ເຊັນກໍໄດ້ 4 ເຊັນກໍໄດ້. ມັນຈັ່ງນັ້ນເນາະ ໄປ ມັນໃກ້ຫຼາຍ ເຂົາກົບມັນນ້ອຍນະ ຫົວທັງຮຸ່ງທັງເທິງນະ ໄມ້ອັນນັ້ນມັນເລັກ ມັນຊິນ້ອຍ. ຄັນວ່າເຮົາເອົາດ້າມເສັ້ນ ທາງນັ້ນເຄິ່ງເສັ້ນ ທາງນີ້ເຄິ່ງເສັ້ນ ມັນພໍດີ ມັນບໍ່ກັບຂ້າງມັນນີ້ນະ ມັນໂຕນກັນຫຼາຍກັບຂ້າງມັນກໍບໍ່ງາມ ມັນດ້າມເຄິ່ງເສັ້ນມັນເປັນຫຍັງ ມັນໄດ້ລ້າງເບິດສອງຂ້າງເລີຍ ທັງຂ້າງທັງໄມ້ມັນບໍ່ໄດ້ຊັດເຈນອອກມາ ມັນກໍໄດ້ແປງ. ສູງ ແຕ່ເບິ່ງອັນນີ້ມັນຕ່ຳເດ້ພີ່ນ້ອງ ແຕ່ວ່າບັດໄປຢູ່ຮ້ານເພິ່ນວ່າສູງເດ້ 2 ແມັດ 2 ແມັດ 23 ເພາະມັນມີແຕ່ 2 ແມັດເດ້ 2 ແມັດຖ້ວນປະຕູ. ເອີ ປົກກະຕິ 2 ແມັດ ຄັນກັບ 2 ແມັດກັບໂຕເຮືອນລະມັນບໍ່ເຂົ້າກັນ. ໂອ້ ມັນຕ່ຳເດ້ ເຮືອນລະມັນສູງເດ້ ບາດນີ້ມັນຊິຕ່ຳກວ່ານີ້ ມັນລື່ນໄປ 20 ເຊັນ. ມັນນ້ອຍກວ່າເຮືອນເນາະ. ເອີ ແບບວ່າມັນບໍ່ເຂົ້າກັບໂຕເຮືອນວ່າຊັ້ນຊະ ເຮືອນແບບຫຼັງໃຫຍ່ນະ ສ່ວນຫຼາຍມັນຢູ່ໃນປະຕູ. ແຕ່ປະຕູຫ້ອງນີ້ບໍ່ເປັນຫຍັງ ປະຕູຫ້ອງທຳມະດາ ແຕ່ວ່າປະຕູໃຫຍ່ນະ ເຮົາເຮັດໃສ່ກັບໂຕເຮືອນ ເຮົາໄລ່ມັນ ໃຫ້ມັນເຂົ້າກັບເຮືອນນະ ເຮືອນໃຫຍ່ ປະຕູນ້ອຍໆ ສ່ວນຫຼາຍໃຫຍ່ ສ້າງໃໝ່ເບິດເລີຍປະຕູ. ມັນໄດ້ເພີ່ມ 100,000 ເພີ່ມຈາກລາຄາເກົ່າ ກໍເພີ່ມ 100,000 ນະ ເຮົາຖ້າວ່າລື່ນສ່ຳໃດກໍຢ່າ ກໍໄດ້ເພີ່ມນະ ເຮົາໄດ້ເຮັດໃໝ່ເດ້ ແຕ່ງຕົກ ຄືວ່າແຕ່ງໃໝ່ ເຊັນໜຶ່ງ 2 ເຊັນກໍເອົາ ເພິ່ນໄລ່ເພີ່ມໂລດ. ເພາະວ່າມັນສັ່ງພິເສດເດ້ຕອນນັ້ນ ສັ່ງພິເສດເດ້. ແມັດ 6 ມັນມີ ເອີ ມັນກໍຊິຕ່ຳລົງມາຮອດພີ້ ຕ່ຳສ່ຳນີ້ມັນກໍຊິງາມ. ບໍ່ວ່ານະ ມັນປະຕູເຮົາຢູ່ປະມານນີ້ຊິງາມ. ແຕ່ວ່າຊ່ອງ ເພາະວ່າຊ່ອງນ້ອງເມກຊ່ອງດຽວເນາະ ບໍ່ແມ່ນວ່າ ໃສ່ເຮືອນນີ້ ເອົາຢູ່ປະມານ ບອກຄືກັນ ບອກໄດ້ໄໝ? ມັນມີສາມສ່ວນເນາະ ກໍຕ້ອງເອົາສອງສ່ວນ. ຂ້ອຍກໍແບບນີ້ຄືກັນ ເຮັດຄືເຮືອນພວກນັ້ນຫັ້ນ ກໍຄືນີ້ມັນມີສອງຊັ້ນຫັ້ນນະ ແຮງຂີ້ຮ້າຍ ແບບນັ້ນ ໄດ້ເອົາອັດອີກເດ້ ໄມ້ອັດອີກ ແບບນີ້ລະມັນຄັກ. ແມັດ 10 ເຊັນເນາະ ແມ່ນບໍ່? ແມັດ 10 ເອີ 10 ເຊັນ 12. ມັນໄລ່ໃສ່ຕົວນີ້ ມັນຢາກໃຫ້ມັນຫານນະ ກະຊຸມຕື່ມອີກໜ້ອຍໜຶ່ງກໍຍັງໄດ້ ຖ້າມັນເກີນແລ້ວມັນມາຫານນຳໄດ້ສາມສ່ວນນະ ວ່າໄດ້ປະຕູນີ້ມີສອງສ່ວນ. ແບບນີ້ ຫານໃຫ້ມັນໄດ້ຢູ່ໄປມາແບບນີ້ແຫຼະ ມັນຈະເຂົ້າກັບເຮືອນ ແຕ່ທາງນັ້ນໜາເກີນປະຕູຢູ່ພີ້ ມັນກໍເບິ່ງບໍ່ງາມອີກ ມັນຄືຕາມມັນແມ່ນບໍ່ ເຈົ້າວ່າ? ເຮັດໃຫ້ມັນເຂົ້າກັບໂຕເຮືອນ ຕາມເຄີຍເຮັດມາ ມັນຈະແມ່ນວ່າ ຖ້າເຮົາຕ່ຳເກີນຢູ່ປະມານ 2 ແມັດ ມັນກໍ ໂອ້ຍ ໜາເບິດແລ້ວທາງນັ້ນ ມັນກໍບໍ່ງາມອີກ. ມັນສົມດຸນເນາະ. ເອີ ແມ່ນໆ ຄືວ່າມັນເປັນແບບເຮືອນແບບໂບຮານແຕ່ເກົ່ານະ ໄປແນວນັ້ນ 2 ແມັດກໍ 2 ແມັດໄປເລີຍໆ ງົວ ໂອ້ ມີຄົນສູງກໍແມ່ນເຮືອນນັ້ນຕິ ແບບເອີ້ນວ່າ ປ່ອງອຽງໃຫ້ສ່ຳກັນເລີຍນະ. ແມ່ນ ຍັງງາມ ປ່ອງອຽງກັບປະຕູສ່ຳກັນສະເໝີກັນເລີຍ. ເຂົາຍັງວ່າຊິເອົາສູງຫະ ເອົາສູງແລ້ວ ເອົາຕົວນີ້ສູງກວ່າໝູ່ ບໍ່ໃຫ້ປ່ອງອຽງສູງກວ່າມັນ ຕົວນີ້ສູງກວ່າ ເຊັ່ນ 10 ເຊັນ ຫຼືວ່າ 20 ເຊັນກໍໄດ້ ມັນສູງ ອ່າງກໍເປັນຜັກອອກມາສອງເບື້ອງ ແບບນັ້ນ ເຮົາເຮັດຄົວແລ້ວກໍງາມເລີຍ ຫຼືເອົາພຽງ ຫຼືບໍ່ໃຫ້ຕົວນີ້ຕ່ຳກວ່າ ບໍ່ໃຫ້ຕົວນີ້ຕ່ຳກວ່າມັນນະ ແບບນັ້ນ ຄັນຕົວນີ້ຕ່ຳກວ່າແລ້ວບໍ່ງາມ ສ່ຳນີ້ສະເໝີກໍໄດ້ ສະເໝີເລີຍ ປະຕູເຮົາສ່ຳນີ້ເດ້. ເຮືອນ ປະຕູອັນນີ້ກັບປ່ອງອຽງມັນສະເໝີກໍໄດ້ເນາະ ແມ່ນ ພຽງບໍ່ໃຫ້ຕ່ຳກວ່າ ບໍ່ໃຫ້ຕ່ຳກວ່າ ບໍ່ໃຫ້ຕ່ຳກວ່າ ບໍ່ໃຫ້ຕ່ຳກວ່າປ່ອງອຽງ. ແມ່ນ ນີ້ເຮົາເລີກ ເຮົາເຮັດຄົວເຮັດຫຍັງ ຄັນບໍ່ໃຫ້ 2 ແມັດນີ້ກໍຕ່ຳກວ່າປ່ອງອຽງໄປເດ້ນີ້. ຄືຕ່ຳແລ້ວ ຕົວນີ້ຍັງຂັດ ຂັດທາສີ. ຂັດແຕ່ຍັງມັນຈັ່ງຊິແລ້ວ ຊິໄດ້ອະນາໄມຕົວແຮງ. ແບບນັ້ນ ຄົນເຂົາມັກສູງກວ່າ ເຮົາກໍຕັ້ງໃຫ້ເຂົາສູງກວ່າ. ປະຕູມັນກໍຍາວກວ່າອີກ ເປັນ 2 ແມັດ 3 2 ແມັດ 4 ໄປຊັ້ນແຫຼະ. ມັນກໍບໍ່ຢາກຄັກປານໃດຫັ້ນແຫຼະ ສູງຫຼາຍກໍບໍ່ຄັກ. ແມ່ນມັນຮັບລົມເດ້ ສູງຫຼາຍກໍຮັບລົມ ພໍດີງາມຫັ້ນແຫຼະ. 20 ເຊັນນະ ຢູ່ກັນນະ ຢູ່ປະມານນີ້ ເພີ່ມອີກ 20 ເຊັນ ຢູ່ປະມານນີ້ ເພີ່ມສອງເທິງ. ເອີ ອໍ ຢູ່ປະມານນີ້. ເອີ ບາງຄົນມັນມີຫົວເດ້ ອັນນີ້ເດ້. ບໍ່ ອ້າຍ ມັນເປະເລີຍເດ້ ແບບນີ້ເລີຍ. ເອີ ຄັນໂຕນີ້ມັນມີຫົວເດ້ ຫົວໂຕນີ້ມັນກໍ ມີສອງ ສອງບໍ່? 30 ນີ້ມັນກໍຂຶ້ນ 30 ອີກໂຕນີ້ນະ. ອ້າຍມີບໍ່? ເອົາ ບໍ່ໄດ້ເບິ່ງ. ຈັກບໍ່ຖື ມັນກໍຂຶ້ນປະມານນີ້ ຂຶ້ນປະມານນີ້ ມັນບໍ່ເຂົ້າກັບເຮືອນປານໃດ ມັນນ້ອຍເດ້ ທາງເທິງມັນນ້ອຍແຮງນະ. ອັນຢູ່ 30 ເຊັນນີ້ພໍດີ. ບໍ່ເຮັດເລີຍ. ມັນຊິຖືກຈັ່ງໃດໄດ້ນີ້ ພໍດີງາມເນາະ ບໍ່ແທ້. ເຮັດກໍພໍແລ້ວ. ເຮັດຂຶ້ນຈັ່ງຊີ້ອອກໝົດ. ຄືວ່າແລ້ວມັນສູດໄປສູດມາ ປົກກະຕິ. ມັນບໍ່ໄດ້ສູດ. ມັນພໍດີກັນ ຫຼືສູງກວ່າ ຕ່ຳ ນ້ອຍຈຶ່ງຕ່ຳ ຕ່ຳກວ່າແລ້ວພວກເຮົາ. ແຕ່ວ່າອ້າຍນັ້ນກໍບໍ່ໄດ້ສັງເກດຫຍັງດອກ ກໍເປະເລີຍນະ ແຕ່ວ່າປ່ອງອຽມຊິສູງອ້າຍ ແມັດ 3 ສູງ. 3 ບໍ່? ນີ້ແມັດ 5 ບໍ່? ແຕ່ພື້ນໃດ ເຂົ້າໃຈບໍ່? ແຕ່ພື້ນນີ້ນະ ແຕ່ພື້ນກະໂຫຼ ແມັດ 3 ເອົາຂຶ້ນຫັ້ນນະ ມັນຊິສູງ. ບາດໂຕນີ້ນີ້ 80 ບໍ່? 80. ແມັດ 3 ພຸ້ນ. ຄືວ່າສູງ. ສູງ. ນີ້ເພິ່ນແຮ່ງໃຫ້ຕ່ຳ ມັນຕ່ຳແລ້ວມັນບໍ່ຢາກງາມ ມັນ ປົກກະຕິປະຕູນະມັນ ຄັນແມັດ 1 ແລ້ວບໍ່ຢາກງາມເຮືອນນະ ມັນຢາກເບິດຍຸກໄປແລ້ວ 50 ແມັດ 1 ຫັ້ນນະ ມັນສັ້ນ ມັນບໍ່ເຂົ້າກັບໂຕເຮືອນ. ແມັດ 3. ແມັດ 3. ເຮືອນແມັດ 5. ທຳອິດກໍວ່າແມັດ 5 ແມັດ 7 ພຸ້ນເດ້ ເລີຍວ່າ ແຕ່ວ່າລວມໝົດ ອ້າຍກໍພໍດີ ປ່ອງອຽມນີ້ກໍແມັດ 3 ເດ້ອ້າຍ ສູງແມັດ 3 ອ້າຍ. ແມັດ 5 ແມັດ 5 ບໍ່? ແມັດ 48. ແມັດ 5. ແມັດ 5. ສາບລົງມາ. ເອົາສາບເດ້. ສາບ ເບິ່ງເປັນສາບແບບແມັດ 5 ນະ. ມັນຊິບໍ່ເປະທຸກອັນຕິ? ບໍ່ເປະບໍ່? ແມັດ 3 ແດ່ 2 ແດ່ຕິ. ເຮົາຈະແຕ່ລອງ ແລ້ວແຕ່ຜູ້ສາບເດ້ຂະແນນນະ ນະ. ໂອ້ໂຫ. ສ້າງໂຕນີ້ ໂຕນີ້ເຮົາບໍ່ໄດ້ເຮັດເດ້ ໂຕນີ້ນະ ມັນສ້າງບົວເພິ່ນເຮັດ. ແລ້ວບໍ່ເອົາຕາມແບບເລີຍ. ເປັນ 48 ຫຼືຢູ່ 2 ເຊັນ. ເຮັດສ້າງໂຕໃນແລ້ວປາດໂຕນີ້. ໄດ້ແທກທຸກບ້ານ. ມັນບໍ່ ນີ້ລາວຈັບແຕ່ຕີນນີ້ ລາວບໍ່ໄດ້ຈັບຕີນນີ້ ຂະຫຍັນເນາະ. ຈັບໝົດໄດ໋. ລາວຈັບໝົດບໍ່ນີ້ກະ? 48. ນະ. ນີ້ລາວເອງ ນ້ອງພໍ່ໄດ້ຈັບ ຂ້ອຍຈັບເທົ່ານັ້ນ. ໂດຍ. ຫາເລື່ອງກັນ 2 ເຊັນ ເນາະ. ມື້ໜຶ່ງເພື່ອນ ມື້ໜຶ່ງຂ້ອຍ ຂ້ອຍໄດ້ຈັບ. ບໍ່ ເອົາມາສ້າງມາແທກຈົດແຕ້ມໃຫ້ເພິ່ນເຮັດ. ຈົດແຕ້ມຂ້າງໃນນັ້ນ. ມັນຕ້ອງຈົດແລະຄູປອງຂະໜາດນີ້ ເຮົາຕ້ອງຄູປອງເລີຍ. ແຕ່ລູກໂຕຍິງ ເວລາຕິດໂຕນີ້ປັບ ແລ້ວມີຄົນຍິງເຂົາ ຍິງໂຕນັ້ນ. ເຮົາເພື່ອໄວ້ບໍ່ຫຼຸດ. ອັນໂຕເບື້ອງນັ້ນກໍຕ່າງອີກ. ໄດ້ບໍ່ແມ່ນ? ຖືວ່າຫາພໍ ຫາໂມເດວນີ້ຫຼຸດ. ນີ້ພໍ ຕົວນີ້ພໍເຮັດກໍໄດ້. ເຮົາຢູ່ຕະບຸນ. ເລື່ອງນີ້ພໍ. ນ້ອງຮັບກໍຂ້ອຍເຮັດໃຫ້ໄດ້ ນ້ອງເນາະ. ມືລູກ. ຕົວນີ້ກໍແມັດ 5 ອັນນີ້. ນຳໝູ່ເຈົ້າແມັດ 5 ແມັດ 5 ເດີ. ແມັດ 5 ອັນນີ້. ຢຽບມັນໂລດນະ. ແມັດ 8. 49. 49. ກໍໄດ້ແລ້ວ. ແທກຄູ່ກັນເລີຍ ຄັນບໍ່ນີ້ບໍ່ໄດ້ ຄັນວ່າໄປຊື້ເອົານີ້ບໍ່ໄດ້ນ້ອງເມ ມັນຕ້ອງ ເອົາມາບໍ່ດຽວ. ມັນຕ້ອງໃຫ້ເຂົາມາແທກ ແລ້ວໃຫ້ເຂົາໄປຕັດເອົາ. ນີ້ຄືນີ້ນະ ອັນນີ້ຂ້ອຍ ແມ່ນ 50. ເພາະມັນບໍ່ຄື. 49 ມັນເຮັດເປັນ. ຮະ ເບິ່ງໜຶ່ງ 49 ມື້ໜຶ່ງ. ໄດ້ຢູ່ ເພາະວ່າເດີນີ້ກ່ອນເດີ ຕູ້ນີ້ ຕູ້ແຫວນນີ້ ມັນນັອດ ມັນຈັບນັອດຢູ່ນີ້ ຈັບນັອດໄດ້. ນັອດຢູ່ ເວລາເຮົານັ້ນແຫຼະ ເປີດອັດ ມັນບໍ່ຄຸ້ງບໍ່ ເບິ່ງ ເບື້ອງ. ເຮົາຕ້ອງເອົາ 49 ເຂົາເຮັດນະ. ໂດຍ. 49 ແລ້ວປະມານນີ້ມັນຊິຫ່າງເຊັນໜຶ່ງ. ຫ່າງເຊັນໜຶ່ງນີ້. ແລ້ວກໍຈຳເປັນໄດ້ອັດ. ຈະໄດ້ອັດໃໝ່ແລ້ວນີ້. ສ້າງກໍສ້າງບໍ່ມາດຕະຖານ ເຂົາຕ້ອງເອົາ 49 ເຂົາບໍ່ເອົາດອກ 50. ເຂົາບໍ່ເອົາດອກ ມັນກະຂີດຊື່ເລີຍເດ້ ເຂົາຂີດຊື່ປຽດນັ້ນແຫຼະ ມັນບໍ່. ຍາກຢູ່ ມັນຊິໄດ້ປາດໄດ້ຫຍັງ. ໄດ້ປາດໃໝ່. ມັນຕ້ອງເຄີນເບື້ອງນີ້ ແລ້ວກໍຫັກເບື້ອງນີ້. ມັນເຄີຍຮອດຮອດໄວ້ ເຮົາເຂົ້າໄປຈັບກັນນັ້ນ. ມັນບໍ່ຍ່ອຍເນາະ ເນາະພໍ່ເນາະ. ເວົ້າແບບເຮືອນບໍ່ຍ່ອຍ. ແມ່ນ. ເວລາເຂົາຕັດຊື່ເລີຍເດ້. ເຂົາກໍຕ້ອງເອົາໂຕສັ້ນແຫຼະເປັນ ໂດຍ. ໂຕຍາວເຂົາບໍ່ເອົາ ເອົາທາງນີ້ເຂົ້າບໍ່ໄດ້. ໂດຍ. ເຂົາຕ້ອງເອົາໂຕນີ້ເຂົ້າ ໂຕນີ້ມັນຕ້ອງເຄີນ. ເຄີນໜ້ອຍໜຶ່ງ. ເຈົ້າກໍເລີຍໂປະໃໝ່. ມັນຈະເສີມນະ ເວລາເຂົ້າບ້ານ. ໂດຍ. ເຮົາໜຶ່ງບໍ່ໄດ້ເດ້ ແທກທຸກອັນ. ຄູ່ອັນນັ້ນແຫຼະ. ຄູ່ອັນ ກອງໄມ້ຄືກັນ ໄມ້. ເອີ ແທກທຸກອັນ. ເອີ ເຄີຍຕິດບ້ານກັນຕະຫຼອດ ບ້ານໃໝ່ນະ. ມັນບໍ່ຖືກ. ຕົວຈະຕິດຢູ່. ມັນຕ້ອງຈັບສາກໝົດສອງເນາະ ນ້ອງເມກເນາະ ສາກລຸ່ມສາກເທິງເດ້ ເພາະວ່າປະຕູຕົວນີ້ມັນບໍ່ຄືປະຕູໄມ້ເດ້. ບໍ່ແລ້ວ. ວົງໄມ້ນີ້ມັນຊິນຽບເລີຍ ວົງຕົວນີ້ມັນຊິ ໄມ້ເຮົາເອົາກົບລ່າງນີ້ນະ. ໂດຍ ແຕ່ຕົວນີ້ຄັນວ່າເຮັດພຽງກໍພຽງເລີຍເດ້ ຄັນວ່າສາກ ສາກເລີຍ ໄດ້ເລື່ອງ. ມັນມີແຕ່ໃຫ້ຊ່າງເຂົາມາແທກເອງເຂົາ. ເຂົາແທກໄປໃຫ້. ເອີ ໜ້ອຍໜຶ່ງ ມີໂຊກດີ ເຈົ້າເຮັດບໍ່ລົງໄດ້ເນາະ ລູກເນາະ. ບາດຕົວເທິງຫັ້ນເດ້. ມີ 49. ບາດຕົວເທິງກໍຍັງບໍ່ເຖິງ. ມີແມັດ 49 ຈັງຫວະທາງເທິງມັນຊິກວ້າງແນວໃດ. ຕາມເບິ່ງນີ້ ກໍເບິ່ງຄືທາງເທິງຄືໜ້ອຍອີ່ຫຼີ. ບໍ່ເນາະ ສຳຄັນແຫຼະແລ່ນບົວອັນນີ້. ມອບໄປເຂົາເຮັດບໍ່ໄດ້ ໄປບົວມັນກໍໄດ້ແຫ້ງເນາະ ເນາະ. ໄປເບິ່ງນີ້ເດ້. ບໍ່ປະກໍພໍຈ້າ ດຶງມາ ມາ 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 ຂ້ອຍບໍ່ໄດ້ຍາກ. ເປະນະ. ຄູ່ອັນນັ້ນແຫຼະ. ວ່າຍິງກັນເດ້. ແຕກເນາະ ບົວກໍແຕກ. ຍິງຢູ່ດອກ ມັນບໍ່ຖືກກໍຈຳເປັນເຈົ້າກໍໄດ້ອັດຄືເກົ່າ. ອັດ. ແລ້ວກໍຕ້ອງແທກເອົາຕົວສັ້ນສຸດແຫຼະ ສຸດເຮົາກໍແທກ 50 ກໍຢ່ານີ້ ເຮົາກໍຕ້ອງຈຸດ ຈຸດໄປເຂົາເທິງ ກຳລັງເທິງມາ 48 ກໍ ຢູ່ບໍ່ບົວນີ້ ນ້ອງເມ ຊິຢູ່ບໍ່ບົວ ວ່າແຕກແຮງແທ້ ບໍ່ທັນຮອດ 2 ເດືອນ ມັນຫຼາຍແທ້ຕົວນີ້. ເອີ ໝູ່ນີ້ກໍມາຫຼາຍແທ້ໝູ່ນີ້. ລົດແລ່ນກໍຕົກຄາບພຸ້ນ ແມ່ນບໍ່ ເນາະພໍ່ເນາະ? ວ່າຢ້ານລົດໂລແລ່ນກໍຕົກວ່າຈະ. ບໍ່ ບໍ່ ບໍ່ຕົກ. ອອກໄດ້ຫັ້ນເດ້ ຫຼາຍເດ້ ຕອນນັ້ນຫັ້ນຫຼາຍ. ເພາະວ່າເພິ່ນສັ່ງແອເພິ່ນແປງໄວ້ທາງນັ້ນ ເວລາເພິ່ນບໍ່ເຮັດນະ ເພິ່ນກໍບໍ່ເຂົ້າໃຈ ກໍບອກແລ້ວກ່ອນ ບໍ່ຟັງ ເຂົາແບບນ້ອຍດຽວນີ້ 5-6 ໂມງແລງຍັງຂຶ້ນມາເຮັດ. ມັນຄັກ ແຕ່ວ່າບໍ່ຢາກໃຫ້ມັນຍືດເວລາ ກິນຄ່ຳແລ້ວກໍໃຫ້ ຄັກ ຄັກຢູ່ ຄັກ ຕຳອິດຄັກຢູ່ ບັດນີ້ 2-3 ເດືອນມາຄືເກົ່າກໍບໍ່ໄດ້. ມີເພື່ອນໄດ້ເຮັດ ບໍ່ແມ່ນພໍ່ໄດ້ເຮັດ. ຕົວນີ້ຂ້ອຍ ພໍ່ເຮັດ ໄປໝົດ ເພາະວ່າບໍ່ໄດ້ຂ້ອຍເຊີຍ. ໂອ້ຍ ຖົມເນາະ ຂຽວດີພີ່ນ້ອງເອີຍ. ໄປ ມີແຕ່ນັ້ນແຫຼະ ອອກໄປເບິ່ງພຸ້ນແຫຼະພີ່ນ້ອງເນາະ. ມີແຕ່ນັ້ນແຫຼະ ໃຫ້ເພິ່ນມາແກະໜ້ອຍໜຶ່ງເຮົາ ຕົວນັ້ນມັນແຕກໄປ ເພາະວ່າປີໜຶ່ງເນາະ ແຕກແຄ່ນີ້ຢູ່. ອັນນີ້ບໍ່ເຖິງປີ. ລາວ ເອີ ເອີ ເອົາເທໃສ່ກ່ອນ ມາເປັນກ່ອນ ໄດ້ ໄປ. ຊິບໍ່ຫຼາຍປານໃດແຫຼະປະຕູ ຫຼາຍເຕີບແຫຼະ. ຂຸດດິນມື້ນັ້ນສາມຄົນ ບໍ່ໄດ້ຂຸດ ຫາອາຫານເພິ່ນ ທັງເຮັດທັງຕິດຕັ້ງ. ຢູ່ປາກຊ່ອງກໍມີຮ້ານແກ້ວ. ນີ້ບໍ່? ເອີ ໝົດເລີຍ ລວມໝົດນັ້ນແຫຼະ. ໃຫ້ເພິ່ນເຮັດໄປຕິດຕັ້ງ. ຮ້ານໃສ? ປາກຊ່ອງບໍ່? ປາກຊ່ອງກໍມີ. ແລ້ວຍັງໄປຖາມ ບໍ່ມີງົບນະ. ເອີ ຢູ່ປາກຊ່ອງບ່ອນຕູ້ ATM ເດ້ ທາງວິດຊີວິດອອກມານອກປາກຊ່ອງ ກໍບໍ່ນອກດອກ. ໃຊ້ງົບຫຼາຍພີ່ນ້ອງເອີຍ. ເຂົ້າໄປແມ່ນບໍ່? ແມ່ນ. ມັນເປັນແວ່ນແກ້ວ ງົບຫຼາຍ. ໂອ້ ເຂົາໂອ້ຍ ເຂົາ ຄັນສ້າງ ໂອ້ຍ ມັນຊິໃສ່ ບໍ່ ໃສ່ເລດ. ເອົາ ຕົວເຮົາໄປຖາມມັນເທົ່າໃດ ເຮົາໄປຖາມ 4 ລ້ານພຸ້ນເດ້ ມີປະກັນໄພເລີຍເດ້ ມີໄພເລີຍເດ້. ເອົາຕົວໜາແຫຼະແກ້ວ. ມັນປະກັນໄພ ລີລະໄພເລີຍພີ່ນ້ອງ ໂຕເປັນເຫຼັກເລີຍ ເລດເລີຍ. ຕອນນັ້ນ 4 ລ້ານນະ ໝົດຊຸດ. 4 ລ້ານຕອນນັ້ນ ແຕ່ວ່າເຮົາຕ້ອງ ເຮົາມັນງານແກ້ຕົວນີ້ນີ້ ມັນແບບມາແຕ່ງຫັ້ນນະ ເຮົາໄປສັ່ງແຕ່ງມັນຊິແພງແດ່ ມັນບໍ່ຄືເຮົາໄປຊື້ປຶບມັນຍັງສ່ຳນັ້ນນະ. ທັງຕັດທັງຕິດຕັ້ງ. ເອີ ອັນນີ້ເຂົາແບບ ໂຕນີ້ແບບນີ້ ແບບນີ້ ໂຕນີ້ແບບນີ້ນະ ເຂົາກໍຊິງົງມັນຫຼາຍເດ້. ເດ້ ເຂົາມາຕິດເຮືອນໂຕເຖົ້າແອເພິ່ນເຮັດ ມັນກໍວຽກຢູ່ຫັ້ນຄືກັນ ກໍບໍ່ໄດ້ຖາມຊິວຽກປາກຊ່ອງ ວຽກປາກແປງ. ຕິດອັນນີ້ບໍ່? ແມ່ນ ມາໃສ່ຄືກັນ ເຮືອນສອງຊັ້ນ ເຮືອນເຮົາ. ຢູ່ໜ້າເຮືອນເຮົານີ້ ເຮັດສວນ ເຮັດເປັນປ່າຄືກັນກໍຊ່າງ ເລື້ອຍໆ ກໍເຮືອນ. ໂດຍ ໂດຍ. ເອົາໄປທາງສາຍ ສ້າງມາໄດ້ໃສ ເພິ່ນສ້າງຢູ່ປາກຊ່ອງ ຢູ່ໃສ ເຂົາເຮັດອັນນີ້ຄືກັນ ເຂົາມາຕິດ ເຮັດຄືລູກ ດຽວໄປຖາມລາຄາເບິ່ງກ່ອນເນາະ. ຖາມລາຄາໄວ້ ຖ້າມີງົບກໍຈຶ່ງວ່າກັນ. ຕຽມງົບຕຽມຫຍັງ ເຮົາຢາກຮູ້ວ່າມັນສ່ຳໃດນະ ບັດເຮົາກໍກຽມງົບໄວ້ ເທື່ອເລັກເທື່ອນ້ອຍແຫຼະ. ປາກຊ່ອງກໍບ່ອນຫັ້ນແຫຼະ ບ່ອນດຽວ ປາກຊ່ອງກໍ ປາກຊ່ອງບ່ອນດຽວ ປາກຊ່ອງ ຕັດແຕ່ງ ບໍ່ໝັ້ນໃຈກໍໃຫ້ຊ່າງເຂົາມາແທກໃຫ້ ແລ້ວກໍເຂົາໄປເຮັດເອງເຂົາ ເອົາຊ່າງເຂົາມາຕິດຕັ້ງກໍແພງຂຶ້ນອີກ ຄ່າຊ່າງເດ້ ຄັນຊ່າງເຮົາຕິດຕັ້ງເອງ ແພງແຫຼະ ກໍຕິດຕັ້ງເອງກໍມັນງ່າຍ ເພາະເຮົາຂຽນນີ້ ເຮົາຈົດນີ້ ຄືພໍ່ລາວຮູ້ນະ ລາວຮູ້ ເຮົາມີແຕ່ຈົດ ຈົດ ຈົດ ເຈົ້າບໍ່ ເຮົາຈົດໆ ແຫຼະ ມີແຕ່ວ່ານັ້ນ ມີແຕ່ໃຫ້ເຂົາຕັດໃຫ້ ເຮົາມາໃສ່ເອງກໍມັນຊິຖືກແດ່ ຖ້າເຂົາຕັດໃຫ້ກໍ ໂອ້ ອັນເຂົາເຮັດມາໃຫ້ຫຍັງຄົບຊຸດນີ້ໝົດ ຖາມເບິ່ງຫັ້ນແຫຼະ ຫຼາຍເຕີບຢູ່ ແຕ່ວ່າມັນພໍເຮັດໄດ້ ເຮັດ ພໍເຮັດໄດ້ ແຕ່ກໍຄ່າມືກໍປະມານນັ້ນແຫຼະ 50 ພັນ ຫຼືວ່າ 60 ພັນແຕ່ກີ້ ດຽວນີ້ມັນກໍກວ່າແລ້ວ ໄປ ນັ້ນແຫຼະ ພໍ່ອອກໄປກ່ອນ ໄປເບິ່ງສວນໜ້ອຍ. ເຈົ້າ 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 ເຂົ້າໄປສວນບໍ່ ເອົາ ເຂົ້າສວນ ໂດຍ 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 ນັ້ນແຫຼະ ແນວດື່ມໃຫ້ເພິ່ນ ເມົາ ເຮັດຈັ່ງໃດ ໄປ ຢ່າຂັບລົດເດີ. ໂດຍ ໂດຍ ໃຫ້ຊ່ວງກ່ອນ ຊ່ວງກ່ອນຄັບ ໄປ ໂອເຄພີ່ນ້ອງ ຄລິບນີ້ມັນກະມາຢ້ຽມຢາມເບິ່ງເຮືອນນ້ອງເມກ ກໍຖືວ່າສຳເລັດສົມບູນຫຼາຍເຕີບແລ້ວພີ່ນ້ອງ ມີແຕ່ວ່າອົງປະກອບປະຕູ ພວກອຽບນັ້ນແຫຼະ ເອີ້ນວ່າບານອີ່ຫຍັງ ແລ້ວກະຍັງໄດ້ຢູ່ 80 70 ເປີເຊັນແລ້ວພີ່ນ້ອງ ນ້ອງເມກກະ ແຕ່ບ່າວນົງນີ້ຍັງບໍ່ທັນໄດ້ພີ່ນ້ອງ ເຄິ່ງຊ້ຳບ່າວນົງ. ເອົ້າ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.